ເດີ ແປັບດຽວເນາະ ແປັບດຽວເນາະ ພີ່ນ້ອງເນາະ. ຂໍແຊກ່ອນເດີ ແຊໃຫ້ແດ່ ໃຫ້ມັນເຂົ້າມາຫຼາຍໆ ບາດດຽວ ບາດເລື່ອງນີ້ມັນສຳຄັນເດ້ ມື້ນີ້ສຳຄັນເດ້. ມື້ນີ້ສຳຄັນພີ່ນ້ອງເນາະ. ແຊກ່ອນເດີ. ສະບາຍດີນະພາ ສະບາຍດີເມຄາ ສະບາຍດີທອນເນາະ. ສະບາຍດີຍາລຸງໂພ ສະບາຍດີທຸກທ່ານເນາະ. ເອົາລະ ມາແລ້ວບາດນີ້ເນາະ. ອີຣານກັບອິດສະຣາແອນຢຸດຍິງໄດ້ກໍໄດ້ກໍດີ ອາດຈະຢຸດ ເພາະວ່າອີຣານໝົດຕົວແລ້ວເດ້. ມັນໝົດໂຕແລ້ວ. ຄັນບໍ່ຢຸດກໍແບບດຽວກັບຮາມາສນັ້ນແຫຼະ. ຄັນອາເມລິກາກັບອິດສະຣາແອນລວມກັນຍ່ຳແຫຼກຫັ້ນນະ ບໍ່ໃຫ້ເຫຼືອຫຍັງກໍໄດ້ເນາະ. ຣັດເຊຍກໍບໍ່ກ້າຊ່ອຍ. ເຖິງຈະປະກາດເຂົ້າຂ້າງໃຫ້ກຳລັງໃຈ ແຕ່ບໍ່ກ້າຊ່ອຍ. ຈີນຄືກັນ ຂົນພວກຕົວເອງໜີເນາະ. ເອົາ ເຂົ້າລາຍການເລີຍພີ່ນ້ອງ ມັນຊັກຊ້າເນາະ. ສະບາຍດີນາຍ Nice Good morning. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກທ່ານ. ຜູ້ນີ້ເພິ່ນມາຖາມວ່າ who ໂຈເຊັບ ວ່າຊັ້ນ who is ໂຈເຊັບ ດຽວຊິບອກຈັງຫວະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Good morning. Bonjour. ສະຫວັດດີຄັບ ສະບາຍດີພີ່ນ້ອງ. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ພູມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ສະບາຍດີນະລົງ. HP ເພິ່ນຖາມວ່າ Who is Joseph? ໂຈເຊັບເປັນໃຜ? ເທບໂຢເປັນໃຜ? ຈະມາບອກໃຫ້. ໂຈເຊັບກໍແມ່ນເດັກນ້ອຍເກີດໃນລະບອບປະຕິວັດ, ໄດ້ຮັບການສຶກສາໃນລະບອບປະຕິວັດ, ໃນລະບອບລາວແດງ, ລະບອບໂຈນນີ້ແຫຼະ. ລາວແດງມັນຈະສ້າງຄົນຂຶ້ນມາ ບໍ່ໃຫ້ຮູ້ຈັກເລື່ອງປູ່ມັນ, ພໍ່ຕູ້ມັນ ແມ່ມັນບໍ່ຈັກ, ມັນເກີດຂຶ້ນມາໃນໂກນໄມ້ ພວກນີ້ນະ ມັນບໍ່ຈັກ. ບາງຄົນບໍ່ຈັກອີ່ຫຼີ ງົມມືດເລີຍ, ເພາະຄົນລາວບໍ່ສະແຫວງຫາຄວາມຈິງ. ເດັກຍຸກໃໝ່ນີ້ບໍ່ໄດ້ສະແຫວງຫາຄວາມຈິງເດ້. ເຂົາສະແຫວງຫາຫຍັງ? ສະແຫວງຫາຕັ້ງແຕ່ຄວາມຍິ່ງໃຫຍ່, ສະແຫວງຫາຕັ້ງແຕ່ຜົນປະໂຫຍດ. ເຂົາບໍ່ໄດ້ສະແຫວງຫາບັນພະບຸລຸດເຂົາມາແຕ່ໃສ, ເປັນໃຜ, ປະເທດລາວເກີດມາລ້ານຊ້າງມາແຕ່ໃສ ບໍ່ຈັກ. ຮູ້ຈັກແຕ່ປະຫວັດຂຽນປອມຂຶ້ນມາ, ແກວຂຽນປະຫວັດໃຫ້ຄົນລາວຜິດກັນ. ພວກແກວມັນເຮັດປະຫວັດສາດປອມໃຫ້ລາວຜິດກັນ. ເຊັ່ນຕົວຢ່າງ ອາເມລິກາເຮັດເສິກຢູ່ລາວ, ຄະນະປະຕິວັດລາວໄຊຊະນະອາເມລິກາ, ເອົາຊະນະອາເມລິກາ, ເສຍເລືອດເສຍເນື້ອ, ມັນວ່າ. ນີ້ ອັນນີ້ຂໍ້ສະຫຼຸບມັນ. ດັ່ງນັ້ນ ເວລາໄດ້ໄຊຊະນະແລ້ວ ເຮັດຫຍັງກໍບໍ່ຜິດ, ເຫັນໃຈເຂົາ, ເຫັນເຂົາກິນ, ເຫັນເຂົາໄດ້ຫຍ້ຳ, ເຫັນເຂົາລ່ຳເຂົາລວຍ, ຍ້ອນວ່າເຂົາເສຍສະຫຼະ, ເພິ່ນວ່າ. ອັນພວກຜູ້ເຖົ້າຕາແຕກຫັ້ນນະ ແລ້ວເດັກນ້ອຍກໍຄຶດ ເຂົາຄຶດແນວນັ້ນ, ກິນບ້ານກິນເມືອງ, ເຂັ່ນຂ້າຮາວີ, ປາບປາມນຳໃຊ້, ຍຶດດິນດອນຕອນຫຍ້າ, ເອົາຕ່າງປະເທດມາທຳລາຍສະພາບແວດລ້ອມ, ທຳລາຍແຜ່ນດິນຕອນຫຍ້າ ກໍບໍ່ຜິດ, ເພາະວ່າພວກນີ້ເພິ່ນປົດປ່ອຍວ່າຊັ້ນ. ດັ່ງນັ້ນ ເທບໂຍເກີດຢູ່ໃນໄລຍະທີ່ວ່າປົດປ່ອຍ. ຄວາມຄິດຢູ່ໃນຫົວກໍວ່າປົດປ່ອຍຢູ່ຕະຫຼອດເວລາ. ໂຈເຊັບກໍເຊັ່ນກັນ, ຄິດວ່າເຂົາປົດປ່ອຍ, ແຕ່ວ່າສິ່ງທີ່ເຂົາເສຍໃຈຄືຫຍັງ? ເຂົາບໍ່ໄດ້ອຳນາດ. ຄັນເຂົາບໍ່ໄດ້ອຳນາດ, ເຂົາກໍຢາກຊ່ວງຊິງໄດ້ອຳນາດ, ເຂົາຢາກໃຫ້ຄົນຮູ້ຈັກເຂົາ. ເອົາ ໄປເລື່ອງໂຈເຊັບກ່ອນ. ໂຈເຊັບນີ້ໃນໄປກວ່າໂຍອີກ. ໂຍກໍຖືກຝຶກມາຕັ້ງແຕ່ນ້ອຍໆ, ຕັ້ງແຕ່ ປ.1 ປ.2 ປ.3 ປ.4 ປ.5 ປ.6 ໂຍກໍໄດ້. ດັ່ງນັ້ນພີ່ນ້ອງ, ໃນເມື່ອເຂົາເກີດມາແບບນັ້ນ, ເຂົາກໍເຂົ້າໃຈແບບນັ້ນ, ເພາະເຂົາສອນແບບນັ້ນ. ເຂົາສອນໃຫ້ກຽດຊັງອັນເກົ່າ, ເຂົາສອນໃຫ້ກຽດຊັງພໍ່ຕູ້ແມ່ຕູ້, ປູ່ຕາຍ່າຍາຍ ວ່າເປັນຫົວເກົ່າ, ວ່າເປັນພວກບໍ່ພັດທະນາ, ເປັນພວກບໍ່ທັນສະໄໝ, ມັນວ່າ. ລຸງສຸນທະລາບໍ່ທັນສະໄໝ, ຟັງຄັກໆ. ຟັງ. ນາຍໂຈເຊັບກໍເປັນແບບດຽວກັນ, ນາຍເທບໂຍກໍເປັນແບບດຽວກັນ, ນິໄສຄ້າຍໆກັນ, ແຕ່ວິທີທຳກິນຄົນລະແບບເນາະ. ດັ່ງນັ້ນຈະທຽບໃຫ້ຟັງ. ອັນນີ້ບໍ່ແມ່ນກຣິຕິກ, ບໍ່ແມ່ນຕໍ່ຕ້ານ, ແຕ່ຂ້າພະເຈົ້າຊິອະທິບາຍໃຫ້ຟັງ, ອະທິບາຍໃຫ້ຟັງທີ່ມາເລື່ອງຂອງມັນ. ສົມມຸດວ່າສອງຄົນນີ້ມີອຳນາດ, ມັນຈະເປັນປະຊາທິປະໄຕບໍ່? ມັນຈະປົກຄອງເປັນບໍ່? ບໍ່. ບໍ່ໄດ້ມີຄວາມຮູ້ຂະໜາດນັ້ນ. ບໍ່ໄດ້ມີຄວາມຮູ້ຊິມາປົກຄອງໃຫ້ເປັນປະຊາທິປະໄຕໄດ້. ບໍ່ໄດ້ມີຄວາມຄິດທີ່ຈະເປັນປະຊາທິປະໄຕໄດ້. ບໍ່ໄດ້ຮູ້ຈັກຮາກຖານພື້ນຖານຂອງຕົວເອງ. They don't know. They don't know. They don't have policy. They don't have ນັ້ນ ບໍ່ມີ. ທ່ານອາມິໂກ ເຂົາບໍ່ຮູ້ຈັກຮາກຖານ, ເຂົາບໍ່ຮູ້ຈັກຣາຊີນຂອງເຂົາ, ເຂົາບໍ່ຮູ້ຈັກຮູດຂອງເຂົາມາແຕ່ໃສ. ເຂົາບໍ່ຮູ້ຈັກ, ເຂົາບໍ່ຮູ້ຈັກພື້ນຖານຂອງເຂົາ. ນີ້ ດັ່ງນັ້ນມື້ນີ້ຈັ່ງໄດ້ມາເວົ້າ ແຕ່ຈະເອົາເລື່ອງໂຈເຊັບກ່ອນ. ເປັນຫຍັງໂຈເຊັບຈຶ່ງຫົວແຂງ? ເປັນຫຍັງໂຈເຊັບຈັ່ງເຂົ້າກັບລາວນອກບໍ່ໄດ້? ແຕ່ວ່າແຟນຄລັບເດັກນ້ອຍລຸ້ນໃໝ່ຂອງໂຈເຊັບມີເຍອະ, ມີ. ຂ້າພະເຈົ້າເຫັນມີເຍອະ, ເຂົາກໍເວົ້າດີຫຼາຍຄົນ, ເຂົາກໍເອົາໃຈຊ່ວຍໂຈເຊັບ, ລຸງກໍເອົາໃຈຊ່ວຍໂຈເຊັບເໝືອນກັນ. ແຕ່ວ່າ ແຕ່ລຸງບໍ່ໄດ້ເປັນໂຈເຊັບເດ້ລະ. ເອົາໃຈຊ່ວຍເລື່ອງມະນຸດສະທຳ, ເອົາໃຈຊ່ວຍເລື່ອງສິດທິເສລີພາບ, ເອົາໃຈຊ່ວຍເລື່ອງປະຊາທິປະໄຕ, ເອົາໃຈຊ່ວຍເລື່ອງໂຊຊຽວ ນີ້ເອົາໃຈຊ່ວຍ, ເພາະວ່າເຮົາຢູ່ໃນໂລກຍຸຕິທຳ, ເຮົາຢູ່ໃນໂລກປະຊາທິປະໄຕ. ດັ່ງນັ້ນ ພວກເຮົາຈຶ່ງມາເວົ້າຄວາມຈິງກັນເຖາະ. ດັ່ງນັ້ນໂຈເຊັບມາແຕ່ໃສ? ໂຈເຊັບນີ້ ໂຈເຊັບ ອັກຄະລະວົງນີ້ກໍມາແຕ່ໃສ? ກໍມາແຕ່ລູກການປະຕິວັດ, ມາແຕ່ລູກຫຼານປະຕິວັດ. ເຂົາເກີດໃຫຍ່ໃນລະບອບນີ້, ຖືກອົບຮົມບົ່ມນິໄສໃນລະບອບນີ້. ເຂົາມັກປະຊາທິປະໄຕບໍ່? ບໍ່. ບໍ່ໄດ້ມັກປະຊາທິປະໄຕ, ບໍ່ໄດ້ມັກລຸ້ນປູ່ລຸ້ນຍ່າຂອງເຂົາທີ່ໜີຕາຍເປັນອົບພະຍົບ ເກືອບລ້ານ 2 ລ້ານຄົນນີ້ ເຂົາບໍ່ຮູ້ຈັກ. ເຂົາບໍ່ຮູ້ຈັກວ່າພວກນີ້ມາແຕ່ໃສ. ເຂົາຈຶ່ງເຂົ້າໃກ້ພວກນີ້ບໍ່ໄດ້. ຄົນລາວໃນປະເທດຝຣັ່ງເສດ ໂຈເຊັບກໍບໍ່ໄດ້ເຂົ້າໃກ້ໄດ້ປານໃດເດ້. ດັ່ງນັ້ນພີ່ນ້ອງ ຟັງ, ມັນຄ້າຍໆວ່າເຂົາມີບັນຫາກັນ. ເວົ້າເລື່ອງໂຈເຊັບກ່ອນເນາະ. ເຂົາມີບັນຫາກັນຕັ້ງແຕ່ຢູ່ລາວ. ໂຈເຊັບກໍໃຊ້ໂຊຊຽວມີເດຍນີ້ເປີດໂປງບາງອັນບາງແນວ, ແຕ່ໂຈເຊັບບໍ່ໄດ້ຕໍ່ຕ້ານລັດຖະບານໃດ໋ ຄາວນັ້ນໃດ໋. ໂຈເຊັບຕໍ່ຕ້ານເລື່ອງ ມັນມີສອງກຸ່ມສາມກຸ່ມໃນອຳນາດວຽງຈັນ, ໃນອຳນາດລັດຖະບານນັ້ນ ອາດຈັບຄົນໃຜຄົນມັນວ່າຊັ້ນໄປ. ຄັນຊິເວົ້າແລ້ວມັນເປັນແກ້ງວ່າຊັ້ນໄປ, ແກ້ງການເມືອງ, ແກ້ງການເມືອງ. ໃນການເມືອງນ້ຳເນົານີ້ນະ ມັນມີແກ້ງການເມືອງ. ໂຈເຊັບກໍມີພວກໜຶ່ງ, ນາງລີລີກໍມີພວກໜຶ່ງ, ມາເຟຍກໍປານນັ້ນຢູ່ໃນຫັ້ນ. ນັ້ນ ໂຈເຊັບນີ້ຢູ່ໃນກຸ່ມໜຶ່ງການເມືອງ, ແຕ່ບໍ່ໄດ້ໝາຍຄວາມວ່າໂຈເຊັບນີ້ເປັນລາວນອກເດ້. ບໍ່ໄດ້ແມ່ນໂຈເຊັບນີ້ມັກອັນພະລາຊະຈັກລາວເດ້, ບໍ່ໄດ້ແມ່ນໂຈເຊັບນີ້ມັກປະຊາທິປະໄຕເດ້. ໂນ ບໍ່ແມ່ນ. ແຕ່ວ່າໃນເມື່ອເກີດບັນຫາມາຢູ່ປະເທດໄທ, ອາໄສສະຫະປະຊາຊາດ, ອາໄສເລື່ອງມະນຸດສະຍະ ທີ່ໄປເຮັດວຽກຢູ່ປະເທດໄທ, ໄປຕັ້ງອົງກອນໃນປະເທດໄທ. ມະນຸດສະຍະນີ້ ຫົວໜ້າມະນຸດສະຍະກໍແມ່ນນາມສະກຸນປະດິດຈິດນີ້ນະ. ອັນນີ້ໄປຕັ້ງມະນຸດສະຍະຢູ່ເມືອງໄທ, ໄປເຄື່ອນໄຫວເປັນອົງກອນຢູ່ເມືອງໄທ, ກໍເລີຍຊ່ອຍໂຈເຊັບມາ. ນີ້ແຫຼະພີ່ນ້ອງ. ດັ່ງນັ້ນ ນາຍໂຈເຊັບຈຶ່ງບໍ່ຮູ້ໂຕເອງເລີຍ. ຄິດວ່າມາຮອດປະເທດເສລີແລ້ວ ກໍເລີຍຕື່ນລະບອບເສລີນີ້ ບໍ່ມີຂອບເຂດ ບໍ່ມີຈຳກັດ ກໍເລີຍຫຼົງໄຫຼຢູ່ໃນອັນນັ້ນແຫຼະ. ໜຶ່ງ ຢາກເສລີ ຢາກບີແຕກ ສະບາຍດີເພັດສະຫວັນ ຢາກມ່ວນ ຢາກຄຶກຄື້ນ ຢາກມີອຳນາດ ຢາກຍິ່ງໃຫຍ່ ແຕ່ບໍ່ໄດ້ເບິ່ງໂຕເອງວ່າ ໃນຕ່າງປະເທດນັ້ນ ຄົນທີ່ເຂົາມີຄວາມຮູ້ຄວາມຫຼັກ ຄົນທີ່ເຂົາເປັນກົກຮາກຂອງຄົນລາວແທ້ໆນັ້ນ ໂຈເຊັບບໍ່ເຫັນ ບໍ່ຈັກ ບໍ່ຈັກທີ່ມາວ່າຊັ້ນໄປ. ຄັນຊິເວົ້າແລ້ວ ບູຮານເພິ່ນວ່າແມ່ນຫຍັງ? ຊິວ່າເຫ່ຍກໍບໍ່ແມ່ນ ຊິວ່າແລ່ນກໍບໍ່ແມ່ນ ບັກກະທາງລືມກູນັ້ນແຫຼະ. ຫຼຽວເບິ່ງໜ້າແລ້ວແມ່ນກະທາງ ຫຼຽວເບິ່ງໜ້າເພິ່ນຄືກະປອມກາ ແຕ່ສຸດທ້າຍແລ້ວແມ່ນບັກກະທາງລືມກູ ມັນກໍບໍ່ຍາຕ່າງຫຍັງກັນ ມັນຄ້າຍໆນັ້ນ. ອັນນີ້ບໍ່ແມ່ນວິຈານເດີ ບໍ່ແມ່ນໃສ່ຮ້າຍເດີ ຟັງແລ້ວໃຫ້ເອົາໄປເປັນປັນຍາ ຟັງແລ້ວໃຫ້ໄປຄົ້ນຄວ້າ ຟັງແລ້ວໃຫ້ເອົາໄປຄິດ ທີ່ເວົ້ານີ້ນະ. ໂຈເຊັບຈຶ່ງເປັນແບບນີ້. ອ້າວ ລຸງສຸນທະລາ ເຈົ້າໄປຊ້ຳເຕີມລາວບໍ? ບໍ່ແມ່ນເດ້ ບໍ່ແມ່ນຊ້ຳເຕີມຕໍ່ໂຈເຊັບເດ້ນີ້ເດ້. ສະບາຍດີ ວັນທິງທູໂນ ບໍ່ແມ່ນ. ຂ້າພະເຈົ້າມາໃຈເລິກ ຂ້າພະເຈົ້າມາໃຈເລິກໃຫ້ຟັງວ່າມາແຕ່ໃສ ເບື້ອງເລິກເບື້ອງຫຼັງຂອງໂຈເຊັບມາແຕ່ໃສ. ເຂົາກໍມີຄົນຢູ່ພາຍໃນ ມີເຈ້ນາງ ມີເຈ້ໝວຍ ມີໂຈເຊັບເນາະ. ຄົນພວກນີ້ເຂົາກໍຕ້ອງມີ ເຂົາຮ້ອງວ່າໝາມີຄອກວ່າຊັ້ນໄປ ເປັນໝາເປັນມ້າມີຄອກ ມ້າມີຄອກ. ໂຈເຊັບນີ້ຊິຢູ່ຄອກໃດກໍບໍ່ຮູ້ແຫຼະ ມັນມີຄອກຂອງມັນ. ຄັນວ່າມວຍກໍມີສັງກັດຄ້າຍ ມີຄ້າຍຂອງມັນເນາະ. ດັ່ງນັ້ນພີ່ນ້ອງ ແນວໃດກໍຕາມ ຖ້າໂຈເຊັບເປັນຄົນສະຫຼາດ ກໍຕ້ອງຮຽນຮູ້ຕັ້ງແຕ່ຕອນນີ້ ຕອນລຸງສຸນທະລາວິຈານນີ້ແຫຼະ ຮຽນຮູ້ຕອນນີ້ ນອບນ້ອມຖ່ອມຕົນ ປ່ຽນຈິດປ່ຽນໃຈ ຮຽນການເມືອງ ສ້າງໂຕເອງໃຫ້ມັນດີຂຶ້ນ ເປັນນັກປະຊາທິປະໄຕ ແລະ ຮູ້ຈັກກົກຮາກກົກເຫງົ້າຂອງໂຕເອງມາແຕ່ໃສ. ການເມືອງໄມ່ໃຊ່ເລື່ອງເລ່ນໆ. ການເມືອງມັນຄືກັນກັບການສ່ຽງຊີວິດ ການຕໍ່ສູ້ ການຕໍ່ສູ້ຢ່າງແຂງແຮງ ການຕໍ່ສູ້ຢ່າງເປັນ ມີອຸດົມຄະຕິ ມີອຸດົມການນັ້ນ ມີປະຫວັດການນັ້ນ. ໂຈເຊັບຍັງບໍ່ໄດ້ເຖິງຂັ້ນນັ້ນນະ ຍັງບໍ່ໄດ້ເຖິງຂັ້ນນັ້ນ ຍັງເປັນມວຍວັດຢູ່ວ່າຊັ້ນໄປ. ລຸງຊິອະທິບາຍໃຫ້ຟັງ ທີ່ມາຂອງໂຈເຊັບເປັນຢ່າງໃດ. ດັ່ງນັ້ນ ໂຈເຊັບໃນເມື່ອຕອນຢູ່ເມືອງລາວ ກໍມີອຳນາດຢູ່ສ່ວນໜຶ່ງ ອາໄສອຳນາດບາລະມີຂອງໃຜ? ຂອງກຸ່ມໃດກຸ່ມໜຶ່ງ ອາດຈະເປັນກຸ່ມທ້າວຂຽດຂາຄຳ ວິພາວັນ ພັນຄຳນີ້ ອາດຈະເປັນກຸ່ມນີ້ເດີ ຖ້າບໍ່ແມ່ນກໍຂໍໂທດນຳ. ຖ້າບໍ່ແມ່ນກໍຂໍໂທດນຳ ແຕ່ວ່າອາດ